ສອນສິນ ສອນທຳ ສອນທຳມະ ເພື່ອໃຫ້ທຸກຄົນໄດ້ສະຕິ ໄດ້ປັນຍາ ໄດ້ຄວາມສຸກໃນສິນໃນທຳ. ພະພຸດທະເຈົ້າຕັດວ່າ ສັບພະທານັງ ທຳມະທານັງ ຊິນະຕິ. ການໃຫ້ທຳມະເປັນທານ ຍ່ອມຊະນະການໃຫ້ທານທັງປວງ. ຜູ້ທີ່ຈະໃຫ້ທຳມະໄດ້ຕ້ອງເຂົ້າໃຈໃນສິນໃນທຳ ຫຼືເຂົ້າໃຈທຳມະ. ໜຶ່ງ ຕ້ອງເປັນຜູ້ມີປັນຍາ ໝາຍຄວາມວ່າຕ້ອງມີປັນຍາທີ່ຈະໃຫ້ທຳມະໄດ້. ຖ້າເຮົາຍັງບໍ່ທັນມີປັນຍາ ເຮົາຈະໃຫ້ທຳມະຈະບໍ່ຖືກຕ້ອງຕາມແນວທາງ. ບາງເທື່ອມັນຕິດຂັດມາເດ້ ນີ້ ບາງເທື່ອມີບັນຫາມາ ສອນທຳບໍ່ຖືກ ຈະຕ້ອງແກ້ໄຂ. ເພາະສະນັ້ນຕ້ອງສຶກສາສາກ່ອນໃຫ້ເຂົ້າໃຈທີ່ມາທີ່ໄປ ເຂົ້າໃຈໃນຫຼັກຄຳສອນຂອງພະພຸດທະເຈົ້າ. ຖ້າຄົນເຂົ້າໃຈທຳມະແລ້ວກໍຈະເປັນຜູ້ໃຫ້ທຳມະເປັນທານ, ຈຶ່ງຊື່ວ່າການໃຫ້ທຳມະເປັນທານ ຍ່ອມຊະນະການໃຫ້ທານທັງປວງ.